ເນາະ. ເຊິ່ງມື້ນີ້ເຮົາຊິມາສອນເປັນສຽງເກສະແນເນາະ, ເຊິ່ງວ່າຄລິບສາມຄລິບທີ່ເຮົາສອນໄປທີ່ຜ່ານມາເນາະ ມັນຈະເປັນສຽງກະເດື່ອງ, ໄຮແຮັກ ແລ້ວກະສະແນເນາະ. ເຊິ່ງມື້ນີ້ເຮົາຈະມາສອນເກສະແນແມ່ນບໍ່? ເຮົາກໍຕັດໂຕນັ້ນບໍ່ຟ້າວເທື່ອ, ຖ້າວ່າເຮັດເປັນແລ້ວເນາະ ໃຫ້ເນັ້ນກະເກສະແນກ່ອນ. ເຊິ່ງວ່າສຽງເກສະແນນີ້ເນາະ ມັນຈະເອົາຍາກກວ່າສາມສຽງທີ່ຜ່ານມາເນາະ. ສຽງນີ້ນີ້ກະ ມັນຈະປະມານແບບນີ້ເນາະ. ສຽງນີ້ນີ້ເນາະ ຖ້າວ່າຢາກເຮັດເປັນໃຫ້ໝັ່ນຝຶກເນາະ, ກະຂ້ອຍນີ້ຝຶກປະມານເປັນ 3 ທິດພຸ້ນໃດ໋ຈຶ່ງໄດ້. ກ່ອນຊິໄດ້ນີ້ກໍບໍ່ແມ່ນງ່າຍ, ຢ່າງລອດຕາຍ ລີ້ນຈົນໂປກ. ເວົ້າຫຼິ້ນເນາະ ບໍ່ໂປກ. ຂັ້ນຕອນທຳອິດເນາະ ຖ້າວ່າຊິຮຽນສຽງນີ້ເນາະ, ຂັ້ນຕອນທຳອິດເລີຍນີ້ຕ້ອງແມ່ນອ້າປາກ ແລ້ວກະເອົາລີ້ນເນາະ ວ່າຫຍັງດອກ ຢັນ ຫຼືວ່າແປະອັນເຫືອກເນາະ, ແລ້ວກະຫຼັງຈາກນັ້ນດູດລົມເຂົ້າວ່າ ຂາ ພາສາໄທ ຂາ ຂາ. ດູດແລ້ວກະເນັ້ນສຽງອີກໜ້ອຍໜຶ່ງ. ຖ້າວ່າເອົາມາເຮັດເປັນສຽງດົນຕີເນາະ, ເຊິ່ງວ່າສາມຄລິບຫັ້ນເຮົາຮຽນກະເດື່ອງ ໄຮແຮັກ ສະແນເນາະ, ບາດນີ້ເຮົາຊິມາເຮັດເປັນສຽງດົນຕີສາມສຽງ ກໍຄືເອົາເກສະແນມາແທນສຽງສະແນ. ອາດຈະງົງໆເນາະ ມີແຕ່ສະແນ ສະແນເວີຍ. ເກສະແນກັບສະແນມັນບໍ່ຄືກັນເດີ. ປະມານນີ້ເນາະ ຖ້າວ່າເອົາມາເປັນດົນຕີ. ຫຼືວ່າ ເຊິ່ງວ່າໃຜບໍ່ທັນເຂົ້າໃຈເນາະ ໃຫ້ຄອມເມັນບອກທາງລຸ່ມນີ້ ເພື່ອຈະເອົາໄປແກ້ໂຕໃດທີ່ມັນບໍ່ທັນເຂົ້າໃຈເນາະ. ຖ້າວ່າໃຜທີ່ມັກຄລິບນີ້ກະກົດໄລກົດແຊເນາະ, ທີ່ສຳຄັນເລີຍ Subscribe. ສຳລັບຄລິບນີ້ເນາະ ກໍຈົບພຽງເທົ່ານີ້ເນາະ. Thanks for watching.